ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນພະຫັດທີ 21 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍເອກະສັນ ທິບປະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ອາກາດໄລຍະນີ້ ຝົນຕົກ ຝົນຕົກເນາະ ຝົນຕົກ ເພາະວ່າພວກເຮົາເຂົ້າສູ່ຕົ້ນຝົນແລ້ວ. ເຫັນວ່າການເດີນທາງໄລຍະນີ້ກະອາດຈະມີຄວາມລຳບາກໄປແດ່ເນາະ ບາງເຂດກະອາດຈະນ້ຳຖ້ວມນ້ຳອັ່ງເນາະ ແຕ່ທັງນີ້ທັງນັ້ນພວກເຮົາກໍຕ້ອງໄດ້ໃຊ້ສະຕິເນາະ ເພີ່ມຄວາມລະມັດລະວັງຕື່ມໃນການໃຊ້ລົດໃຊ້ຖະໜົນ ບໍ່ວ່າຈະຂຶ້ນເໜືອ ຫຼືວ່າລົງທາງໃຕ້. ວັນນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີເນາະ ທັງຂ່າວພາຍໃນ ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ມາເລີ່ມທີ່ຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ຈັດກອງປະຊຸມຄົບຄະນະຄັ້ງທີ 3 ໄດ້ຮັບຟັງການລາຍງານຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ບັນຫາເນື້ອໃນສຳຄັນ ເຊັ່ນວ່າ ຜົນການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ແລະ ວຽກງານອື່ນໆຕື່ມອີກ. ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ໄຂຂຶ້ນໃນວັນທີ 19 ພຶດສະພາ 2026 ທີ່ສຳນັກງານສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ເຂົ້າຮ່ວມຂອງບັນດາສະຫາຍກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ ແລະ ສຳຮອງ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ບັນຫາເນື້ອໃນສຳຄັນດັ່ງນີ້: ຜົນການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຮ່າງບົດສະຫຼຸບຕີລາຄາວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານສາມສ້າງຂອງຄະນະບໍລິຫານງານສູນກາງພັກ, ໃນນັ້ນຈະຍົກລະດັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຮ່າງມະຕິວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ. ນອກຈາກນັ້ນ, ກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານສຳຄັນຂອງສູນກາງພັກຈຳນວນໜຶ່ງ ເປັນຕົ້ນ ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ. ໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນວ່າ ເມື່ອທົບທວນຄືນທັດສະນະ, ແນວທາງ, ແຜນນະໂຍບາຍຂອງພັກເຮົາໃນຫຼາຍສິບປີຜ່ານມາ, ພວກເຮົາເຫັນໄດ້ຢ່າງຊັດເຈນວ່າການນຳພາພັດທະນາປະເທດຊາດໃຫ້ຫຼຸດພົ້ນອອກສະຖານະພາບດ້ອຍພັດທະນາ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ ແລະ ບືນຕົວກ້າວຂຶ້ນເປັນປະເທດກຳລັງພັດທະນາ ແມ່ນພາລະກຳປະຫວັດສາດແຫ່ງການນຳພາຂອງພັກຍຸກໃໝ່. ພັກເຮົາເວລາໃດກໍຢືນຢັນຢ່າງໜັກແໜ້ນວ່າການພັດທະນາແມ່ນມີຄວາມຈຳເປັນແຖວໜ້າ ຫຼື ມີຄວາມຈຳເປັນອັນດັບໜຶ່ງ ແລະ ເປັນໜ້າທີ່ປະຫວັດສາດໃນຍຸກໃໝ່ຂອງພັກ, ທັງເປັນຄວາມຮຽກຮ້ອງຕ້ອງການອັນຮີບດ່ວນຂອງປະຊາຊົນເຮົາ. ການນຳພາພັດທະນາຂອງພັກເຮົາຕ້ອງບັນລຸເຖິງການແກ້ໄຂບັນຫາພື້ນຖານກວມລວມ, ນັ້ນຄືການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄວາມດ້ອຍພັດທະນາຂອງປະເທດຊາດໃຫ້ໄດ້, ຍູ້ກຳລັງການຜະລິດໃຫ້ຂະຫຍາຍຕົວ ເພື່ອມີພື້ນຖານວັດຖຸເຕັກນິກທີ່ທັນສະໄໝຂຶ້ນເລື້ອຍໆ, ເພື່ອຮັບປະກັນໃຫ້ຈັງຫວະການເຕີບໂຕຂອງເສດຖະກິດແຫ່ງຊາດດຳເນີນໄປຢ່າງຕໍ່ເນື່ອງ, ເຮັດໃຫ້ປະເທດຊາດນັບມື້ນັບຈະເລີນກ້າວໜ້າ, ປະຊາຊົນມີຄຸນນະພາບຊີວິດດີຂຶ້ນ, ສັງຄົມມີຄວາມຍຸຕິທຳຫຼາຍຂຶ້ນ ແລະ ມີຄວາມສະຫງົບປອດໄພ. ໃນກອງປະຊຸມນີ້ຈະພ້ອມກັນຍົກສູງຄວາມຮັບຜິດຊອບການເມືອງ ເພື່ອປຶກສາຫາລືບົດຄົ້ນຄວ້າພິຈາລະນາ ແລະ ຕົກລົງຮັບຮອງເອົາສອງມະຕິຂອງຄະນະບໍລິຫານງານສູນກາງພັກ, ເຊິ່ງແມ່ນສອງມະຕິໃນຈຳນວນ 13 ຫົວຂໍ້ ທີ່ຈະອອກເປັນມະຕິຂອງຄະນະບໍລິຫານງານສູນກາງພັກໃນຕະຫຼອດສະໄໝທີ 12 ນີ້. ມະຕິທີ 1 ນີ້ແມ່ນບັນຫາກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ວຽກງານສາມສ້າງ. ໃນນັ້ນ ຈະໄດ້ຍົກລະດັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຂຶ້ນເປັນວາລະແຫ່ງຊາດ. ມະຕິອັນທີສອງ ລະແມ່ນບັນຫາການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ. ພັກເຮົາເວລາໃດກໍຢືນຢັນຢ່າງໜັກແໜ້ນວ່າ ການພັດທະນາແມ່ນຄວາມຈຳເປັນແຖວໜ້າ ຫຼືວ່າຄວາມຈຳເປັນລະດັບໜຶ່ງ ແລະ ເປັນໜ້າທີ່ປະຫວັດສາດຍຸກໃໝ່ຂອງພັກ, ທັງເປັນຄວາມຮຽກຮ້ອງຕ້ອງການອັນຮີບດ່ວນຂອງປະຊາຊົນເຮົາ. ການນຳພາພັດທະນາຂອງພັກເຮົາຕ້ອງບັນລຸເຖິງການແກ້ໄຂບັນຫາພື້ນຖານທີ່ກວມລວມ, ນັ້ນຄືການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄວາມດ້ອຍພັດທະນາຂອງປະເທດຊາດໃຫ້ໄດ້. ຍູ້ກຳລັງການຜະລິດໃຫ້ຂະຫຍາຍຕົວ ໂດຍມີພື້ນຖານວັດຖຸເຕັກນິກທີ່ທັນສະໄໝຂຶ້ນເລື້ອຍໆ ເພື່ອຮັບປະກັນໃຫ້ຈັງຫວະການເຕີບໂຕຂອງເສດຖະກິດແຫ່ງຊາດດຳເນີນໄປຢ່າງຕໍ່ເນື່ອງ, ເຮັດໃຫ້ປະເທດຊາດນັບມື້ນັບກ້າວໜ້າ, ປະຊາຊົນມີຄຸນນະພາບຊີວິດດີຂຶ້ນ, ສັງຄົມມີຄວາມຍຸຕິທຳຫຼາຍຂຶ້ນ ແລະ ມີຄວາມສະຫງົບປອດໄພ. ພັກເຮົາໄດ້ກຳນົດທິດສຳຄັນໃນການພັດທະນາ ຄືຕ້ອງຮັບປະກັນຄວາມຍືນຍົງ, ນຳໃຊ້ທ່າແຮງທາງດ້ານຊັບພະຍາກອນໃຫ້ສົມສ່ວນ, ຄຸ້ມຄ່າ, ມີປະສິດທິຜົນ, ທັງຮັບປະກັນບໍ່ໃຫ້ບົກແຫ້ງ. ການພັດທະນາເສດຖະກິດຕ້ອງໄປຄຽງຄູ່ກັບການພັດທະນາຄົນ, ສ້າງຄົນໃຫ້ມີທັງຄວາມຮູ້ຄວາມສາມາດ, ມີຄວາມໜັກແໜ້ນທາງດ້ານທາດແທ້ການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມກະຕືລືລົ້ນ ແລະ ມີຄວາມບຸກບືນສູ້ຊົນສູງໃນການພັດທະນາ. ອັນສຳຄັນຕ້ອງໃຫ້ຄົນໃນຊາດໄດ້ຮັບຜົນປະໂຫຍດຢ່າງສົມເຫດສົມຜົນຈາກການພັດທະນາ, ເພື່ອໃຫ້ຄົນກາຍເປັນກຳລັງແຮງທີ່ແທ້ຈິງຂອງການພັດທະນາປະເທດ. ພ້ອມນັ້ນ, ເລຂາທິການໃຫຍ່ຍັງເນັ້ນໜັກໃຫ້ບັນດາສະຫາຍສູນກາງ ຕ້ອງໄດ້ເພີ່ມທະວີຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຄົ້ນຄວ້າ, ຄິດງຳ, ຕຶກຕອງ ແລະ ປະກອບຄຳຄິດຄຳເຫັນຢ່າງມີຈຸດສຸມ, ກະທັດຮັດຕໍ່ເນື້ອໃນຕ່າງໆ ໃຫ້ມີຄວາມເລິກເຊິ່ງ, ໜັກແໜ້ນ, ເປັນສະຕິປັນຍາລວມໝູ່ຂອງສູນກາງພັກ ໃນການບູລະນະແນວທາງ, ນະໂຍບາຍເພື່ອເປັນທິດຊີ້ນຳໃຫ້ແກ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນຈິງ, ເຮັດໃຫ້ຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກວາງອອກບັນລຸຜົນສຳເລັດຢ່າງຈົບງາມ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນເກີດຂອງປະທານໂຮຈິມິນຄົບຮອບ 136 ປີ 19 ພຶດສະພາ 1890 ຫາ 19 ພຶດສະພາ 2026 ໃນວັນທີ 19 ພຶດສະພາ ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ຈັດພິທີລະນຶກເຖິງວັນເກີດຂອງປະທານໂຮຈິມິນ ພ້ອມທັງໄດ້ຈັດສາຍຮູບເງົາ ແລະ ງານວາງສະແດງປຶ້ມສາຍຮູບເງົາສາລະຄະດີກ່ຽວກັບຊີວິດ ແລະ ພາລະກິດຂອງປະທານໂຮຈິມິນ ເພື່ອສະແດງຄວາມຮູ້ບຸນຄຸນຂອງປະທານໂຮຈິມິນ ຜູ້ນຳທີ່ແສນຍິ່ງໃຫຍ່ຂອງປະຊາຊົນຫວຽດນາມອ້າຍນ້ອງ. ເມື່ອຫວນຄືນເຖິງຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວໄດ້ກ່າວວ່າ, ໃນໄລຍະທີ່ປະເທດຊາດຕົກຢູ່ໃນການປົກຄອງຂອງພວກລ່າເມືອງຂຶ້ນນັ້ນ, ປະທານໂຮຈິມິນໄດ້ຍອມເສຍສະຫຼະທຸກສິ່ງຢ່າງອອກຈາກບ້ານເກີດເມືອງນອນ ເພື່ອໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ. ການກຳເນີດຂອງພັກຄອມມູນິດອິນໂດຈີນໃນປີ 1930 ເພື່ອຢາກໃຫ້ເປັນຂະບວນການຕໍ່ສູ້ປະຕິວັດ ຂັບໄລ່ພວກລ່າເມືອງຂຶ້ນອອກຈາກອິນໂດຈີນ ແລະ ປົດປ່ອຍປະຊາຊົນຜູ້ອອກແຮງງານທີ່ຖືກກົດຂີ່ຂູດຮີດໃຫ້ມີອິດສະຫຼະພາບ, ມີເອກະລາດ, ມີຄວາມສະເໝີພາບ ແລະ ເປັນພົນລະເມືອງທີ່ເຕັມໄປດ້ວຍສັກສີຂອງສາມປະເທດອິນໂດຈີນ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ເປັນປະທານໃນພິທີເປີດການສ້າງຕັ້ງຕູ້ປຶ້ມ ຢູ່ສຳນັກງານອົງການຕົວແທນຫວຽດນາມປະຈຳລາວ, ພ້ອມທັງໄດ້ມອບປຶ້ມກ່ຽວກັບປະທານ ໂຮຈິມິງ ໃຫ້ແກ່ຕູ້ປຶ້ມຂອງບັນດາອົງການຕົວແທນ ແລະ ຊຸມຊົນຊາວຫວຽດນາມຢູ່ລາວ ເພື່ອເປັນບ່ອນຄົ້ນຄວ້າ ແລະ ສຶກສາຮ່ຳຮຽນ. ພິທີສະເຫຼີມສະຫຼອງຄັ້ງນີ້ ເປັນການຈົດຈຳຄຸນງາມຄວາມດີຂອງປະທານ ໂຮຈິມິງ, ທັງເປັນການຢັ້ງຢືນ ແລະ ຮັດແໜ້ນບົນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ, ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຊົ່ວການລະນານ. ເຂົ້າຮ່ວມໃນພິທີມີຄະນະນຳ, ພະນັກງານສະຖານທູດ, ບັນດາຫ້ອງການອ້ອມຂ້າງ, ອົງການຕົວແທນ, ວິສາຫະກິດຫວຽດນາມ, ຄູອາຈານ, ນັກສຶກສາ ແລະ ຊຸມຊົນຊາວຫວຽດນາມ ທີ່ກຳລັງປະຕິບັດໜ້າທີ່ ແລະ ດຳລົງຊີວິດຢູ່ລາວ. ຕໍ່ທີ່ໂຮງໝໍມິດຕະພາບໄດ້ຈັດການສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນ ພະຍາບານສາກົນ ICN ພະຍາບານຂອງພວກເຮົາ ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ແກ່ພະຍາບານ, ສາມາດຊ່ວຍຊີວິດໄດ້. ພະຍາບານເປັນບຸກຄະລາກອນສາທາລະນະສຸກ, ເປັນແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານໃຫ້ແກ່ປະຊາຊົນ. ວັນທີ 20 ພຶດສະພາ 2026 ທີ່ໂຮງໝໍມິດຕະພາບໄດ້ຈັດພິທີສະເຫຼີມສະຫຼອງວັນພະຍາບານສາກົນ ໂດຍການເປັນປະທານຂອງ ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ມີຄະນະນຳຂອງໂຮງໝໍອ້ອມຂ້າງ, ຜູ້ຕາງໜ້າຈາກອົງການໄຈກ້າປະຈຳລາວ ແລະ ພະນັກງານແພດໝໍທີ່ກ່ຽວຂ້ອງເຂົ້າຮ່ວມ. ໃນປີນີ້ ກະຊວງສາທາລະນະສຸກ ເວົ້າລວມ, ເວົ້າສະເພາະທາງໂຮງໝໍມິດຕະພາບ ໄດ້ຈັດຕັ້ງສະເຫຼີມສະຫຼອງວັນພະຍາບານສາກົນຂຶ້ນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ພະຍາບານຂອງພວກເຮົາ ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້, ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານລາວ ແລະ ບັນດາປະເທດພາກພື້ນໃນທົ່ວໂລກ ໄດ້ເຫັນຄວາມສຳຄັນ ແລະ ຮັບຮູ້ວ່າ ພະຍາບານເປັນບຸກຄະລາກອນສາທາລະນະສຸກ ຊຶ່ງເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານ. ການສະເຫຼີມສະຫຼອງຖືເປັນມື້ທີ່ມີຄວາມໝາຍຄວາມສຳຄັນລະດັບສາກົນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ ຟລໍເຣນ ໄນຕິງເກລ ຜູ້ເປັນແບບຢ່າງແຫ່ງວິຊາຊີບພະຍາບານທົ່ວໂລກ ແລະ ເປັນການເຊີດຊູຖານະບົດບາດ ແລະ ຄຸນຄ່າພະຍາບານ. ພະຍາບານປຽບເໝືອນກະດູກສັນຫຼັງຂອງລະບົບສາທາລະນະສຸກ, ເປັນຜູ້ຢູ່ໃກ້ຊິດ ແລະ ເບິ່ງແຍງສຸຂະພາບອະນາໄມຂອງພໍ່ແມ່ປະຊາຊົນດ້ວຍຄວາມອົດທົນ ແລະ ເມດຕາທຳ. ໃນໂອກາດນີ້ ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບໄດ້ກ່າວວ່າ, ໂຮງໝໍມິດຕະພາບເປັນໂຮງໝໍແຫ່ງໜຶ່ງທີ່ມີການສະເຫຼີມສະຫຼອງວັນພະຍາບານສາກົນ, ເຊິ່ງສະແດງໃຫ້ເຫັນຜົນງານອັນດີເດັ່ນທີ່ພະຍາບານປະຕິບັດໄດ້ໃນປີທີ່ຜ່ານມາ ແລະ ເປັນການເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມ. ໃນການສະເຫຼີມສະຫຼອງວັນພະຍາບານສາກົນນີ້ ແມ່ນກິດຈະກຳໜຶ່ງທີ່ມີການຈັດຕັ້ງປະຕິບັດໃນທົ່ວໂລກ, ຖືເອົາວັນທີ 12 ພຶດສະພາ ເພື່ອລະນຶກເຖິງວັນເກີດຂອງທ່ານ ຟລໍເຣນ ໄນຕິງເກລ ຜູ້ບຸກເບີກວິຊາຊີບພະຍາບານສະໄໝໃໝ່, ເພື່ອຍົກຍ້ອງຄວາມເສຍສະຫຼະ, ຄວາມອົດທົນ ແລະ ບົດບາດອັນສຳຄັນຂອງພະຍາບານໃນການເບິ່ງແຍງສຸຂະພາບຂອງມວນມະນຸດ. ການສະເຫຼີມສະຫຼອງວັນພະຍາບານສາກົນປະຈຳປີ 2026 ຂອງໂຮງໝໍມິດຕະພາບນີ້ ເປັນການຫວນຄືນເຖິງຄວາມສຳຄັນຂອງການກຳເນີດວັນພະຍາບານສາກົນ. ດ້ານໜຶ່ງເພື່ອໃຫ້ຮູ້ຜົນງານການປະຕິບັດວຽກງານດ້ານພະຍາບານຂອງໂຮງໝໍມິດຕະພາບ ແລະ ເພື່ອເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມຫຼາຍຂຶ້ນ. ມີການນຳສະເໜີຜົນງານການປະຕິບັດກິດຈະກຳການພະຍາບານ. ງານຄັ້ງນີ້ໄດ້ມີຕະຫຼາດນັດຂາຍສິນຄ້າປະເພດອາຫານ, ເຄື່ອງດື່ມຈາກພະຍາບານພະແນກຕ່າງໆ ເພື່ອເປັນການຢັ້ງຢືນໃນການປະຕິບັດຄຳຂວັນຂອງພະຍາບານໃຫ້ປາກົດຜົນເທື່ອລະກ້າວຕື່ມອີກ. ວັນພະຍາບານສາກົນໃນປີນີ້, ໂຮງໝໍມິດຕະພາບໄດ້ຈັດຫຼາກຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຄຳຂວັນຂອງພະຍາບານສາກົນ ICN ເຊິ່ງຄຳຂວັນດັ່ງກ່າວມີຄື ພະຍາບານຂອງພວກເຮົາ, ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້. ການສະເຫຼີມສະຫຼອງວັນພະຍາບານສາກົນປະຈຳປີ 2026 ຂອງໂຮງໝໍມິດຕະພາບຄັ້ງນີ້ ເປັນການຫວນຄືນເຖິງຄວາມສຳຄັນຂອງການດຳເນີນວັນພະຍາບານສາກົນ. ດ້ານໜຶ່ງ ເພື່ອໃຫ້ຮູ້ຜົນການປະຕິບັດວຽກງານດ້ານການພະຍາບານຂອງໂຮງໝໍມິດຕະພາບ ແລະ ເພື່ອເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມຫຼາຍຂຶ້ນ. ມີການສະເໜີຜົນງານການປະຕິບັດກິດຈະກຳການພະຍາບານ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຮງໝໍມິດຕະພາບ ເປັນໂຮງໝໍໜຶ່ງທີ່ມີການສະເຫຼີມສະຫຼອງວັນພະຍາບານສາກົນ ທີ່ສະແດງໃຫ້ເຫັນຜົນງານອັນດີເດັ່ນຂອງພະຍາບານໃນການປະຕິບັດໜ້າທີ່ໃນປີທີ່ຜ່ານມາ, ທັງເປັນການເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມ. ເນື່ອງໃນໂອກາດວັນພະຍາບານສາກົນ ວັນທີ 12 ພຶດສະພາ ໝູນວຽນມາບັນຈົບຄົບຮອບອີກຄັ້ງໜຶ່ງ. ສະນັ້ນຖືວ່າເປັນວັນທີ່ມີຄວາມໝາຍຄວາມສຳຄັນຕໍ່ວຽກງານພະຍາບານ ກໍຄືອາຊີບພະຍາບານໃນທົ່ວໂລກ ກໍຄືຢູ່ໃນສາກົນ ເວົ້າລວມ ເວົ້າສະເພາະກໍຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວຽກງານດັ່ງກ່າວກໍແມ່ນບັນດາໂຮງໝໍກໍໄດ້ເອົາໃຈໃສ່ປັບປຸງວຽກງານພະຍາບານ ໂດຍອີງໃສ່ບົດຮຽນຈາກສາກົນ ກໍຄືປະຫວັດຄວາມເປັນມາຂອງພະຍາບານ ທີ່ໄດ້ມີການເສຍສະຫຼະໃນການປະຕິບັດໜ້າທີ່, ເສຍສະຫຼະຕໍ່ການໃຫ້ການບໍລິການຂອງຜູ້ທີ່ເຈັບເປັນ ໂດຍບໍ່ໄດ້ເລືອກວ່າຈະເປັນຊົນຊັ້ນວັນນະ ຫຼືວ່າທຸກຍາກຮັ່ງມີ. ອັນນີ້ແມ່ນຈິດໃຈມະນຸດສະທຳຂອງວຽກງານພະຍາບານ. ເວົ້າສະເພາະໃນໂຮງໝໍມິດຕະພາບພວກເຮົາກໍແມ່ນໄດ້ຖືເອົາວຽກງານພະຍາບານນີ້ເປັນວຽກງານທີ່ສຳຄັນທີ່ສຸດ, ເປັນການຕັດສິນ ຊຶ່ງວ່າພະຍາບານນີ້ແມ່ນມີໜ້າທີ່ຄວາມຮັບຜິດຊອບສູງຕໍ່ການເອົາໃຈໃສ່ປະສານງານກັບທ່ານໝໍ ແລະ ຄົນເຈັບ ເພາະວ່າເປັນຜູ້ທີ່ໃກ້ຊິດຫຼາຍກວ່າ. ອັນນີ້ຖືວ່າຖ້າປຽບໄດ້ໃນຄອບຄົວກໍຖືວ່າເປັນແມ່ບ້ານ ເພາະວ່າຈະໄດ້ເບິ່ງແຍງທຸກສິ່ງທຸກຢ່າງ ຄວາມປອດໄພຂອງຄົນເຈັບເນາະ. ອັນນີ້ແມ່ນຖືວ່າວຽກງານພະຍາບານນີ້ ພວກເຮົາຈະຖືເອົາເປັນວຽກງານຫຼັກໃນການບໍລິການການປິ່ນປົວຂອງຄົນເຈັບໃນໂຮງໝໍຂອງພວກເຮົາ. ໃນປີນີ້ກະຊວງສາທາລະນະສຸກເວົ້າລວມ ເວົ້າສະເພາະທາງໂຮງໝໍມິດຕະພາບ ໄດ້ຈັດຕັ້ງສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ພະຍາບານຂອງພວກເຮົາ ອະນາຄົດຂອງເຮົາ ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້ ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານລາວ ແລະ ບັນດາປະເທດພາກພື້ນໃນທົ່ວໂລກ ໄດ້ເຫັນເຖິງຄວາມສຳຄັນ ແລະ ຮັບຮູ້ວ່າພະຍາບານເປັນບຸກຄະລາກອນສາທາລະນະສຸກ ເຊິ່ງເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານ. ການສະເຫຼີມສະຫຼອງຖືເປັນມື້ທີ່ມີຄວາມໝາຍສຳຄັນລະດັບສາກົນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ Florence Nightingale ຜູ້ເປັນແບບຢ່າງແຫ່ງວິຊາຊີບພະຍາບານທົ່ວໂລກ ແລະ ເປັນການເຊີດຊູຖານະບົດບາດ ແລະ ຄຸນຄ່າຂອງພະຍາບານ. ພະຍາບານປຽບເໝືອນກະດູກສັນຫຼັງຂອງລະບົບສາທາລະນະສຸກ, ເປັນຜູ້ໜຶ່ງຢູ່ໃກ້ຊິດ ແລະ ເບິ່ງແຍງສຸຂະອະນາໄມຂອງພໍ່ແມ່ປະຊາຊົນດ້ວຍຄວາມອົດທົນ ແລະ ເມດຕາທຳ. ສະນັ້ນໃນໄລຍະວັນພະຍາບານສາກົນນີ້ ຮຽກຮ້ອງໃຫ້ບັນດາພະຍາບານ ເວົ້າສະເພາະກໍແມ່ນໃນໂຮງໝໍມິດຕະພາບຂອງເຮົານີ້ ຂໍໃຫ້ເອົາໃຈໃສ່ເພີ່ມຕື່ມ ເບິ່ງຄືນບັນດາວຽກງານທີ່ພວກເຮົາຍັງຄົງຄ້າງໃນໄລຍະການຈັດຕັ້ງປະຕິບັດທີ່ຜ່ານມາ. ສະນັ້ນຕະຫຼອດໄລຍະປະຕິບັດທີ່ຜ່ານມາ ພວກເຮົາກໍເຫັນວ່າຍັງມີຫຼາຍອັນທີ່ພວກເຮົາຈະຕ້ອງໄດ້ປັບປຸງ. ເວົ້າສະເພາະກໍແມ່ນເລື່ອງວຽກງານການຮັກສາຄວາມສະອາດນີ້ ອັນໃດມັນເປັນຄວາມຮັບຜິດຊອບຕົ້ນຕໍ, ອັນໃດມັນເປັນວຽກງານຂອງຄະນະຜູ້ບໍລິຫານ. ສະນັ້ນເຮົາຮຽກຮ້ອງໃຫ້ພະຍາບານນີ້ຈະຕ້ອງໄດ້ເອົາໃຈໃສ່, ຈະຕ້ອງປັບປຸງທາງດ້ານພາລະບົດບາດວຽກງານຂອງການເຮັດວຽກຂອງຕົນ ແລະ ຕ້ອງເອົາໃຈໃສ່ໃນການກວດກາປະເມີນຜົນ. ອັນນີ້ເຮົາຕ້ອງໄດ້ກ້າເວົ້າກ້າປ່ຽນ ຄືກັບພັກ ແລະ ລັດເພິ່ນກໍໄດ້ມີວິໄສທັດ ມີນະໂຍບາຍໃຫ້ພວກເຮົານີ້ຕ້ອງຫັນປ່ຽນຢ່າງແຂງແຮງ ເລິກເຊິ່ງຮອບດ້ານ. ໃນການສະເຫຼີມສະຫຼອງວັນພະຍາບານສາກົນນີ້ ແມ່ນກິດຈະກຳໜຶ່ງທີ່ມີການຈັດຕັ້ງປະຕິບັດໃນທົ່ວໂລກ ໂດຍຖືເອົາວັນທີ 12 ພຶດສະພາຂອງທຸກໆປີ ເພື່ອລະນຶກເຖິງວັນເກີດຂອງທ່ານ Florence Nightingale ເພື່ອລະນຶກເຖິງວັນເກີດຂອງທ່ານ Florence Nightingale ຜູ້ບຸກເບີກວິຊາຊີບພະຍາບານສະໄໝໃໝ່ ເພື່ອຍົກຍ້ອງຄວາມເສຍສະຫຼະ, ຄວາມອົດທົນ ແລະ ພາລະບົດບາດອັນສຳຄັນຂອງພະຍາບານໃນການເບິ່ງແຍງສຸຂະພາບຂອງມວນມະນຸດ. ງານຄັ້ງນີ້ໄດ້ມີງານຕະຫຼາດນັດຂາຍສິນຄ້າປະເພດອາຫານ, ເຄື່ອງດື່ມ ຈາກພະຍາບານພະແນກຕ່າງໆ ເພື່ອເປັນການຢັ້ງຢືນໃນການປະຕິບັດຄຳຂວັນຂອງພະຍາບານໃຫ້ປາກົດຜົນເປັນຈິງ. ສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຮາກຖານໂທລະພາບແຫ່ງຊາດລາວ ພ້ອມກັນອອກແຮງງານອະນາໄມລວມ ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງຄະນະພັກ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 6 ໃນມໍ່ໆນີ້. ໃນຕອນເຊົ້າຂອງວັນທີ 19 ພຶດສະພາ 2026 ສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຮາກຖານໂທລະພາບແຫ່ງຊາດລາວ ໄດ້ພ້ອມກັນອອກແຮງງານອະນາໄມລວມ ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆນີ້, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລະຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ພ້ອມດ້ວຍພະນັກງານລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ມື້ນີ້ທີ່ໂທລະພາບແຫ່ງຊາດຂອງພວກເຮົາ, ພະນັກງານທົ່ວໂທລະພາບ, ໂດຍສະເພາະເລີຍແມ່ນສາມອົງການຈັດຕັ້ງມະຫາຊົນ, ກຳມະບານ, ແມ່ຍິງ, ຊາວໜຸ່ມ ໄດ້ພ້ອມກັນອອກແຮງງານປະດັບປະດາສະຖານທີ່. ທັງໝົດນີ້ກໍແມ່ນເປັນຂະບວນການໜຶ່ງເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 6 ທີ່ຈະມາເຖິງ, ທີ່ຈະເປີດໃນມໍ່ໆນີ້. ນີ້ຖືເປັນຂະບວນການທົ່ວໂທລະພາບຂອງພວກເຮົາໄດ້ເອົາໃຈໃສ່, ໄດ້ຊີ້ນຳ, ໄດ້ອອກແຮງແຂ່ງຂັນສ້າງຜົນງານປະກອບສ່ວນ. ກິດຈະກຳໃນມື້ນີ້ອອກແຮງງານປະດັບປະດາຢູ່ເຂດນອກ. ແຕ່ຄວາມເປັນຈິງແລ້ວພວກເຮົາກໍໄດ້ເຮັດແຕ່ສອງສາມມື້ທີ່ຜ່ານມາແລ້ວ ຂະບວນການເນາະ, ແລ້ວກໍອອກແຮງງານຢູ່ເຂດທາງນອກນີ້ແດ່, ທາງດ້ານໃນແດ່, ເຮັດແນວໃດໃຫ້ສະຖານທີ່ມີຄວາມສວຍສົດງົດງາມ. ທາງອັນໜຶ່ງກໍເປັນການປະກອບສ່ວນຂອງອ້າຍນ້ອງທັງໝົດທົ່ວໂທລະພາບແຫ່ງຊາດ ກໍຄືສາມອົງການຈັດຕັ້ງມະຫາຊົນ ກຽມຈິດກຽມໃຈເຂົ້າສູ່ກອງປະຊຸມໃຫຍ່ຂອງພວກເຮົາໃນເທື່ອນີ້. ແລະ ອັນນີ້ກໍສະແດງໃຫ້ເຫັນເຖິງຄວາມເອກອ້າງ, ຄວາມພ້ອມຂອງພວກເຮົາຈະກ້າວເຂົ້າສູ່ກອງປະຊຸມໃຫຍ່ທີ່ຈະເປີດຂຶ້ນໃນມໍ່ໆນີ້. ພວກເຮົາກໍໄດ້ສ້າງຂະບວນການ, ແຕ່ວ່າຂະບວນການຜ່ານມາ ພວກເຮົາກໍໄດ້ເຄື່ອນໄຫວເປັນປົກກະຕິເນາະ. ຄືກັບໄລຍະນີ້ກໍແມ່ນໄລຍະທີ່ວ່າເຂົ້າລະດູຝົນແລ້ວເນາະ, ກໍຄືການປັບສະພາບແວດລ້ອມເນາະ ໃຫ້ມີຄວາມສະອາດງາມຕາ, ທັງຫຼຸດຜ່ອນການເກີດຍຸງລາຍເນາະ, ການເພາະພັນຂອງຍຸງລາຍ ຫຼື ນ້ຳຂັງບໍ່ຕ່າງໆ. ໂຕນີ້ກໍໂດຍການຊີ້ນຳຂອງຄະນະພັກ, ຄະນະອຳນວຍການຂອງໂທລະພາບແຫ່ງຊາດຫັ້ນເນາະ, ໂດຍການນຳພາເປັນຂະບວນການຂອງສາມອົງການຈັດຕັ້ງ ທັງກຳມະບານ, ຊາວໜຸ່ມ ແລະ ກະແມ່ຍິງພວກເຮົາຫັ້ນເນາະ. ຄືໄລຍະຜ່ານມາເນາະ ພວກເຮົາກໍໄດ້ພາກັນຕິດຕັ້ງທຸງປິວເນາະ ເພື່ອປະດັບປະດາຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກ ຄສພ ຫັ້ນເນາະ ສະໄໝທີ 6 ຫັ້ນເນາະ ແລະກະກະກຽມຕ້ອນຮັບ ຄືໄລຍະ ເຈາະເຂົ້າມາໃນເດືອນໜ້າ ວັນທີ 1 ເດືອນ 6 ກໍເປັນວັນເດັກນ້ອຍສາກົນຫັ້ນເນາະ. ພວກເຮົາກໍສ້າງເປັນແບບຢ່າງເນາະ ໃນການສ້າງຂະບວນການຄວາມສາມັກຄີ, ຄວາມເປັນແບບຢ່າງໃນການອະນາໄມເນາະ, ຮັກສາຄວາມສະອາດ, ປັບສະພາບແວດລ້ອມຂອງໂທລະພາບແຫ່ງຊາດເຮົາຫັ້ນ ໃຫ້ມີຄວາມສະອາດງາມຕາ. ການອອກແຮງງານໃນຄັ້ງນີ້ ເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກ, ຂອງຊາດ, ພິເສດກໍເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໃຫ້ມີຂະບວນຟົດຟື້ນ. ໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວຈຳກັດ ເປັນໂຄງການທີ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ທີ່ເປັນອົງປະກອບທີ່ສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູ, ໂດຍໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ສິ່ງແວດລ້ອມ ແລະ ພັດທະນາຊົນນະບົດ. ການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຖືເປັນແນວທາງທີ່ສຳຄັນໃນການພັດທະນາກະສິກຳແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກສາມາດປະຢັດນ້ຳ, ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ແລະ ຊ່ວຍໃຫ້ຊາວນາມີຜົນຜະລິດທີ່ດີຂຶ້ນ. ທ່ານ ຄຳແສນ ສົມພານດີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ຍົກໃຫ້ເຫັນເຖິງການຮ່ວມມືລະຫວ່າງບໍລິສັດເບຍລາວ ແລະ ຊຸມຊົນຊາວນາ ເປັນກົນໄກສຳຄັນໃນການຖ່າຍທອດຄວາມຮູ້, ພັດທະນາມາດຕະຖານການຜະລິດ ແລະ ສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວນາຢ່າງຍືນຍົງ. ສຳລັບຢູ່ເມືອງປາກງື່ມນີ້ ບໍລິສັດເບຍລາວເພິ່ນລົງມາຫັ້ນ ມີຢູ່ຫ້າບ້ານ. ອັນນ່າ ບ້ານຜັກຮຽວນີ້ ມີວັງໂພ, ດົງກະລຶມ, ບ້ານທ່າເດື່ອ, ບ້ານໂດນ, ບ້ານໜອງບົວວຽງ. ຖືວ່າເຮັດປີຜ່ານມາຫັ້ນ ກໍຖືວ່າເຮັດຫຼາຍແຫຼະ ເຊບັ້ງໄຟສອງ. ມາໄລຍະຫຼັງໆນີ້ກໍຍ້ອນເລື່ອງລາຄາເຂົ້າເນາະ, ເລື່ອງລາຄາເຂົ້າມັນຢາກຕ່ຳແດ່ ແລ້ວເຂົາເຈົ້າກໍເລີ່ມເຮັດໜ້ອຍລົງ, ແຕ່ວ່າໂອກາດຕໍ່ໄປເຂົາເຈົ້າກໍຊິເລັ່ງໃສ່ເຂົ້າເບຍນີ້ແຫຼະ, ເພາະວ່າເວົ້າເລື່ອງລາຄາຊິສູງກວ່າເຂົ້າທຳມະດາ. ເພິ່ນຊິສະໜອງປຸ໋ຍ, ສະໜອງແນວພັນເນາະ ແລະ ເກັບຊື້. ແລະ ທາງຫ້ອງການພວກເຮົານີ້ກໍສະໜັບສະໜູນເລື່ອງເຕັກນິກເນາະ, ເລື່ອງການປູກ, ການໃສ່ປຸ໋ຍ, ການໃສ່ຢາຫຍັງຕ່າງໆ ເຮົາໄດ້ຊ່ວຍ. ແລະ ອັນທີໜຶ່ງ ພວກເຮົາມີໂຮງອົບຢູ່ນີ້ ເປັນຂອງເມືອງ ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກເກົາຫຼີ ແລ້ວກໍຊິໄດ້ປະສານງານຫາທາງບໍລິສັດເບຍ ເພິ່ນເອົາມາອົບຢູ່ນຳເຮົາໃກ້ໆນີ້. ໂຄ ງການນີ້ໂດຍເນັ້ນການຄວບຄຸມຄຸນນະພາບການປູກໃຫ້ໄດ້ມາດຕະຖານກະສິກຳທີ່ດີ, ກະສິກຳອິນຊີ, ໂດຍສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ, ພາຍໃຕ້ແນວຄິດປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ, ແຕ່ເຕັກນິກນີ້ຈະປ່ອຍໃຫ້ນາແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ຜ່ານມາເຮົາກະເຮັດປູກເຂົ້າໜຽວທຳມະດາ ແລ້ວກະຂາຍຕາມທຳມະດາບ້ານເຮົາເນາະ, ແຕ່ວ່າມາເຂົ້າໂຄງການແລ້ວ ກະຖືວ່າມັນເຮັດໃຫ້ລາຍໄດ້ຂອງຄອບຄົວຫັ້ນດີຂຶ້ນເນາະ, ເຊັ່ນວ່າລາຄາເປັນລາຄາມາດຕະຖານເນາະ, ໂຄງການເພິ່ນຊື້ນະ, ມັນກະເຮັດໃຫ້ຊາວນາເຮົາຜະລິດເຂົ້າຂາຍໄດ້ຄາດໝາຍເນາະ. ເຊັ່ນວ່າລະດູຜ່ານມາເນາະ, ຂ້າພະເຈົ້າກະໄດ້ເຂົ້າຢູ່ 9 ໂຕນ, ກະຖືວ່າໄດ້ຢູ່ 140 ກວ່າລ້ານເນາະ. ສະນັ້ນກະເປັນລາຍໄດ້ຂອງຄອບຄົວທີ່ດີຂຶ້ນຈາກເຮົາປູກເຂົ້າໜຽວມາແຕ່ກ່ອນເນາະ. ຜ່ານມາພວກເຮົາລະແມ່ນພາກັນນຳໃຊ້ນ້ຳຢ່າງຫຼວງຫຼາຍ, ບັດນີ້ພວກເຮົາໄດ້ມາຮຽນຮູ້ກ່ຽວກັບປູກເຂົ້າສະຫຼັບແຫ້ງແລ້ວ, ຖືວ່າປ່ອຍໃຫ້ນາແຫ້ງ, ຫຼັງຈາກນັ້ນປ່ອຍນາແຫ້ງແລ້ວ ພະຍາດມັນກໍຈະບໍ່ແຊກຊ້ອນ. ເຮັດເຂົ້າປຽກສະຫຼັບແຫ້ງນີ້ຖືວ່າໄດ້ຮັບຜົນດີຫຼາຍ, ເຂົ້າແຕກກໍ, ອັນສອງມາ ເຂົ້າໃນນາເຮົາກໍຖືວ່າເປັນຕົ້ນທີ່ວ່າງາມເນາະ, ເຮັດໃຫ້ເຂົ້ານາພວກເຮົາໄດ້ຮັບປະສິດທິຜົນສູງ. ຕະຫຼອດ 6 ປີຜ່ານມາ, ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ກວມເອົາເມືອງຫາດຊາຍຟອງ, ໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ, ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ຫຼາຍກວ່າ 400 ຄອບຄົວ, ເຮັດໃຫ້ຊາວນາທີ່ເຂົ້າຮ່ວມໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ແລກປ່ຽນບົດຮຽນໃນກຸ່ມປະຈຳ, ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນການຜະລິດຫຼຸດລົງ, ຊາວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບຂອງທ້ອງຖິ່ນທີ່ມີມາດຕະຖານສູງຂຶ້ນ. ກໍເປັນເຕັກນິກວິທະຍາສາດໃໝ່ໆເນາະ ໃນການກະສິກຳຂອງພວກເຮົາ ເພື່ອໃຫ້ໄດ້ຮັບຜົນລະປູກທີ່ດີ ໄດ້ປະລິມານສູງ. ເຮົາມາຕໍ່ທີ່ໝາກທຸລຽນລາວເປັນສິນຄ້າເສດຖະກິດ ເຊິ່ງພວມເປັນທີ່ຕ້ອງການຂອງຜູ້ບໍລິໂພກທັງພາຍໃນ ແລະ ຕ່າງປະເທດ. ປັດຈຸບັນຢູ່ລາວເຮົາກໍມີສວນທຸລຽນເກືອບ 400 ສວນ. ສິ່ງສຳຄັນມີຕະຫຼາດຮອງຮັບຄືສາທາລະນະລັດປະຊາຊົນຈີນ, ໂດຍຈະສົ່ງອອກເປັນຄັ້ງທຳອິດໃນທ້າຍເດືອນມິຖຸນາ ປີ 2026 ນີ້. ພິທີເຊັນບົດບັນທຶກຄວາມເຂົ້າໃຈຊື້ຂາຍໝາກທຸລຽນລາວ ລະຫວ່າງບໍລິສັດ ອີເລເວັນ ໂກລເດີນຟຣູດ ແລະ ບໍລິສັດ ໜານຈິງ ຊຽນຕູ້ ວັດທະນະທຳ ແລະ ເຕັກໂນໂລຊີ ຈຳກັດຜູ້ດຽວ ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນມື້ວັນທີ 19 ພຶດສະພາ 2026 ລະຫວ່າງທ່ານ ເອລາວັນ ລາດປາກດີ ປະທານບໍລິສັດ ອີເລເວັນ ໂກລເດີນຟຣູດ ແລະ ທ່ານ ກາວ ຊິວຢູ ປະທານບໍລິສັດ ໜານຈິງ ຊຽນຕູ້ ວັດທະນະທຳ ແລະ ເຕັກໂນໂລຊີ ຈຳກັດຜູ້ດຽວ ສາທາລະນະລັດປະຊາຊົນຈີນ. ໂດຍການເຂົ້າຮ່ວມເປັນພະຍານຂອງທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳ ພ້ອມຊາວສວນ ແລະ ພາກສ່ວນທີ່ກ່ຽວຂ້ອງ. ການເຊັນສັນຍາໃນຄັ້ງນີ້ຖືເປັນບາດກ້າວສຳຄັນໃນການຂະຫຍາຍຕະຫຼາດການສົ່ງອອກຜົນຜະລິດກະສິກຳຂອງລາວ, ໂດຍສະເພາະແມ່ນໝາກທຸລຽນ ທີ່ກຳລັງເປັນພືດເສດຖະກິດທີ່ມີທ່າແຮງ, ໄດ້ຮັບຄວາມນິຍົມຈາກຜູ້ບໍລິໂພກໃນສາທາລະນະລັດປະຊາຊົນຈີນເປັນຈຳນວນຫຼາຍ. ເປົ້າໝາຍໃນການສົ່ງໄປຕະຫຼາດໃຫຍ່ກໍຄືຈີນເນາະ. ເລື່ອງປະລິມານນີ້ກໍໃນປີນີ້ກໍເປັນປີທົດລອງເນາະ. ເລື່ອງມາດຕະຖານກໍແມ່ນເຮົາຈະໄດ້ປະຕິບັດຕາມ GAP ຂອງສວນເນາະ. ສຳລັບໂຮງຫຸ້ມຫໍ່ ໂຮງແພັກກໍປະຕິບັດຕາມມາດຕະການ GMP ຂອງທາງ ສປ ຈີນ ເພິ່ນກຳນົດໄວ້ເນາະ. ແລ້ວເຮົາກໍໄດ້ປະຕິບັດຕາມ ກົມປູກຝັງຂອງບ້ານເຮົາ ທີ່ເພິ່ນກຳນົດເລື່ອງມາດຕະຖານການສົ່ງອອກເນາະ ຕັ້ງແຕ່ເລີ່ມປູກຈົນຮອດການສົ່ງອອກນັ້ນຕ້ອງມີການບັນທຶກຈົດແຕ້ມທຸກຢ່າງຫັ້ນນະ ເຊິ່ງຖ້າວ່າທຸກຢ່າງເປັນໄປດ້ວຍຄວາມສຳເລັດ ພວກເຮົາເອງກໍຈະມີການຂະຫຍາຍພື້ນທີ່ໂຮງແພັກ ແລະກະການຊື້ໝາກຖົ່ວລຽນໃນປະເທດລາວເພີ່ມຂຶ້ນ ເພາະວ່າເຮົາກໍຕ້ອງໄດ້ໄປໃຫ້ຄວາມຮູ້ບັນດາສວນທີ່ຈະສົ່ງໃຫ້ເຮົາໃນການເຮັດມາດຕະຖານການສົ່ງອອກ ເຊັ່ນການເຮັດ GAP ກະສິກຳສະອາດໃຫ້ກັບບັນດາສວນ. ເຮົາກໍໄດ້ຕັ້ງເປົ້າໝາຍວ່າປີໜ້ານີ້ຈະເຮັດ GAP ໃຫ້ໄດ້ປະມານ 20 ສວນ. ໂດຍພື້ນຖານ ໂດຍອີງໃສ່ນະໂຍບາຍຂອງພາກລັດ ກໍຄືຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍສະເພາະແມ່ນກົມປູກຝັງພວກເຮົາ ເຊິ່ງເປັນເສນາທິການໂດຍກົງຕໍ່ກັບການຜະລິດກະສິກຳເປັນສິນຄ້າ ໂດຍສະເພາະແມ່ນການປູກຖົ່ວລຽນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກໄປຕ່າງປະເທດເນາະ. ອັນນີ້ເປັນຕົວໜຶ່ງ. ໃນເວທີນີ້ກໍຂ້າພະເຈົ້າຮູ້ສຶກເນາະ ດີໃຈ ຖືເປັນໂອກາດທີ່ວ່າດີທີ່ສຸດເນາະ ທີ່ວ່າທັງນັກທຸລະກິດ ທັງ ສປ ຈີນ ແລະ ທັງນັກທຸລະກິດ ສປປ ລາວ ພວກເຮົາທີ່ໃຫ້ການຮ່ວມມື ຫຼືວ່າຈັບມືໃນການຄ້າຂາຍໝາກຖົ່ວລຽນນີ້ ກໍເປັນຄັ້ງປະຫວັດສາດ. ອັນນີ້ຂ້າພະເຈົ້າເຊື່ອໝັ້ນວ່າເນາະ ທັງສອງບໍລິສັດຈະນຳເອົາ MOU ດັ່ງກ່າວ ປະຕິບັດຕາມເງື່ອນໄຂໃນການສົ່ງອອກໄປ ສປ ຈີນ ໂດຍສະເພາະແມ່ນໄປທາງລົດໄຟທີ່ມີເງື່ອນໄຂອຳນວຍຄວາມສະດວກ ແລະ ສຳລັບຂະແໜງການປູກຝັງພວກເຮົາ ພ້ອມແລ້ວຈະໃຫ້ຊຸກຍູ້ສົ່ງເສີມໃຫ້ແກ່ກຸ່ມຊາວກະສິກອນ ຫຼືວ່າບັນດາຫົວໜ່ວຍທຸລະກິດ ສາມາດຜະລິດ ແລະ ສ້າງລາຍຮັບໃຫ້ແກ່ຄອບຄົວເຂົາເຈົ້າ ສາມາດຫຼຸດພົ້ນອອກຄວາມທຸກຍາກເທື່ອລະກ້າວ. ອັນນີ້ແມ່ນຂີດໝາຍສຳຄັນຂອງລັດຖະບານພວກເຮົາ. ອີກອັນໜຶ່ງກໍໃຫ້ທາງຮຽກຮ້ອງມາທາງຜູ້ປະກອບການທາງພາຍໃນຕ່າງປະເທດ ເອົາໃຈໃສ່ໃນການປະຕິບັດຕາມເງື່ອນໄຂມາດຕະຖານກະສິກຳທີ່ດີ ກ່ອນການສົ່ງອອກ, ການປຸງແຕ່ງກໍໄດ້ຕາມມາດຕະຖານກະສິກຳ GAP ແລະ ການສົ່ງອອກກໍປະຕິບັດຕາມເງື່ອນໄຂດ້ານ SPS ຢ່າງເຂັ້ມງວດ. ອັນນີ້ເປັນເງື່ອນໄຂຂອງບັນດາປະເທດຄູ່ຄ້າທັງພາຍໃນຕ່າງປະເທດ. ການຮ່ວມມືກັນໃນຄັ້ງນີ້ ເປັນການຊ່ວຍສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວສວນລາວ, ທັງເປັນການຍົກລະດັບມາດຕະຖານການຜະລິດ, ການຄັດສັນຄຸນນະພາບ ແລະ ການບັນຈຸຮີບຫໍ່ໃຫ້ໄດ້ມາດຕະຖານສາກົນເພື່ອການສົ່ງອອກ. ສະມາຄົມພວກເຮົານີ້ໄດ້ເຮັດໜ້າທີ່ໃນການເຕົ້າໂຮມ ແລ້ວກໍຊ່ວຍເຫຼືອສະມາຊິກໃນການ ບໍ່ວ່າຈະເປັນການເຂົ້າຫາແຫຼ່ງທຶນ ຫຼືວ່າເຂົ້າຫາຕະຫຼາດ. ສະນັ້ນ ເຫດການທີ່ເກີດຂຶ້ນໃນມື້ນີ້ກໍແມ່ນອັນໜຶ່ງທີ່ຢູ່ໃນການຊຸກຍູ້ສົ່ງເສີມສະມາຊິກໃຫ້ເຂົ້າຫາຕະຫຼາດ. ເວົ້າສະເພາະແມ່ນຕະຫຼາດທຸລຽນເນາະ, ຖົ່ວລຽນນີ້ກໍເປັນພືດ ເປັນໝາກໄມ້ເມືອງຮ້ອນທີ່ມີທ່າແຮງສູງຢູ່ບ້ານເຮົາ ທີ່ຫຼາຍປະເທດມີຄວາມຕ້ອງການ, ໂດຍສະເພາະແມ່ນປະເທດຈີນທີ່ເປັນຕະຫຼາດໃຫຍ່ຫຼາຍ. ກະເປັນແຮງບັນດານໃຈທີ່ວ່າໃຫ້ຊາວສວນ ທີ່ວ່າໃຫ້ເປັນກຳລັງໃຈໜຶ່ງ ທີ່ວ່າສິນຄ້າທີ່ວ່າຢູ່ລາວເຮົານີ້ ບັກທຸລຽນກະສາມາດປູກໄດ້ແລ້ວ ແລ້ວກະສາມາດສົ່ງອອກໄດ້ແລ້ວ. ສວນທຸລຽນໂຕນີ້ນະ ປູກໃຫຍ່ແລ້ວນີ້ 149 ເຮັກຕາເນາະ ແລ້ວກະມີແຜນຂະຫຍາຍໄປຕື່ມອີກ ປະມານປີນີ້ກະປະມານຈະລົງເພີ່ມອີກ 100 ເຮັກຕາ. ທຸລຽນທີ່ວ່າສາມາດທີ່ວ່າສົ່ງອອກໄດ້ແລ້ວ ແລະ ຕໍ່ໄປກະມີແຕ່ວ່າໃຫ້ເປັນກະສິກຳທີ່ວ່າສະອາດ ທີ່ວ່າປອດໂລກ ທີ່ວ່າກັກກັນພືດ ທີ່ວ່າຕາມເງື່ອນໄຂທີ່ ສປ ຈີນ ທີ່ວ່າເພິ່ນວາງໄວ້ເນາະ. ໂຕນີ້ຄັນຖ້າວ່າທີ່ວ່າເຮັດໄດ້ຕາມທີ່ວ່າເພິ່ນວາງໄວ້ແລ້ວ ສົ່ງອອກກະບໍ່ມີບັນຫາ. ສຳລັບຄຸນນະພາບຂອງໝາກຖົ່ວລຽນລາວທີ່ມີລົດຊາດດີ, ກິ່ນຫອມ ແລະ ມີທ່າແຮງໃນການແຂ່ງຂັນກັບຕະຫຼາດສາກົນ, ການສົ່ງອອກໝາກຖົ່ວລຽນລາວໃນຄັ້ງທຳອິດນີ້ ຄາດວ່າຈະສົ່ງອອກໃນທ້າຍເດືອນມິຖຸນານີ້ ໃນປະມານ 1 ເຖິງ 5 ຕູ້ຄອນເທນເນີ ແລະ ຄາດວ່າຈະມີປະລິມານທີ່ເພີ່ມຂຶ້ນໃນອະນາຄົດ. ການຮ່ວມມືກັນໃນຄັ້ງນີ້ໄດ້ສະແດງໃຫ້ເຫັນເຖິງການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນດ້ານການຄ້າ, ການກະສິກຳ ແລະ ການລົງທຶນ ທີ່ເປັນສ່ວນສຳຄັນໃນການສ້າງລາຍຮັບໃຫ້ແກ່ປະຊາຊົນ, ສ້າງວຽກເຮັດງານທຳ ແລະ ຂັບເຄື່ອນເສດຖະກິດຂອງລາວໃຫ້ເຕີບໂຕຢ່າງຍືນຍົງ. ທ່ານຜູ້ຊົມ, ຄູອາຈານ ແລະ ນັກສຶກສາສາຂາລ້ຽງສັດ ແລະ ການປະມົງປີ 3 ຄະນະວິທະຍາການກະເສດ ມະຫາວິທະຍາໄລແຫ່ງຊາດ ໄດ້ລົງທັດສະນະສຶກສາ ຖອດຖອນບົດຮຽນຈາກກຸ່ມວຽກງານຄົ້ນຄວ້າສັດປີກ ເພື່ອນຳມາໝູນໃຊ້ໃນວຽກງານຂອງການລ້ຽງສັດ ແລະ ການປະມົງ. ຄູອາຈານ ແລະ ນັກສຶກສາສາຂາການລ້ຽງສັດ ແລະ ການປະມົງ ຄະນະວິຊາການກະເສດ ມະຫາວິທະຍາໄລແຫ່ງຊາດ ລົງຕິດຕາມຖອດຖອນບົດຮຽນ ກຸ່ມວຽກຄົ້ນຄວ້າສັດປີກ ບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ນຳພາຄະນະສຶກສາໂດຍ ປະລິນຍາເອກ ພູວິນ ພູສະຫວັນ ຮອງຫົວໜ້າຄະນະວິຊາກະເສດສາດ ມະຫາວິທະຍາໄລແຫ່ງຊາດ ແລະ ນັກສຶກສາປີ 3. ໂອກາດນີ້ ທ່ານ ສຳລານ ຄຳພູມີ ຫົວໜ້າກຸ່ມວຽກຄົ້ນຄວ້າ, ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານສະພາບການ ແລະ ພາລະໜ້າທີ່ຂອງກຸ່ມຄົ້ນຄວ້າສັດປີກໃຫ້ຮູ້ວ່າ ກຸ່ມວຽກງານຄົ້ນຄວ້າສັດປີກ ເປັນວຽກງານໜຶ່ງທີ່ຂຶ້ນກັບສູນຄົ້ນຄວ້າການລ້ຽງສັດ ໂດຍພາຍໃຕ້ການຊີ້ນຳຂອງສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ໄດ້ສ້າງຕັ້ງຂຶ້ນໃນປີ 1996 ໂດຍມີພາລະບົດບາດໜ້າທີ່ຄົ້ນຄວ້ານຳໃຊ້ ແລະ ອະນຸລັກຊີວະນານາພັນສັດ ໂດຍຄົ້ນຄວ້າພັດທະນາ, ປັບປຸງ ແລະ ນຳໃຊ້ແນວພັນສັດປີກ ໂດຍນຳໃຊ້ຄົ້ນຄວ້າກ່ຽວກັບການນຳໃຊ້ເຕັກໂນໂລຊີຄົ້ນຄວ້າໃນການລ້ຽງສັດປີກ. ຄ້າຍຄືກັບເຕັກນິກທົ່ວໄປທີ່ນຳໃຊ້ກັນໃນທົ່ວໂລກເນາະ ໂດຍການນຳໃຊ້ຕູ້ຟັກໄຂ່ເນາະ ເຊິ່ງວ່າຕູ້ຟັກໄຂ່ທີ່ພວກເຮົາໄດ້ນຳໃຊ້ນີ້ແມ່ນຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດເນາະ ແຕ່ວ່າຈຸດອ່ອນຂອງຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດນີ້ກໍຄືວ່າ ເວລາມາພົບພໍ້ລະບົບໄຟຟ້າທີ່ບໍ່ປົກກະຕິຢູ່ໃນບ້ານເຮົານີ້ ກໍເຮັດໃຫ້ເຄື່ອງເຫຼົ່ານັ້ນນະເປ່ເພ ແລ້ວກໍເສຍຫາຍງ່າຍນະ ຊຶ່ງເຮັດໃຫ້ມີຜົນກະທົບຕໍ່ການຟັກໄຂ່ຂອງພວກເຮົາ ບາງຄັ້ງກໍເສຍຫາຍເນາະ. ແຕ່ວ່າພວກເຮົາກໍຍັງມີຄວາມໂຊກດີທີ່ວ່າທາງພະນັກງານວິຊາການຂອງພວກເຮົານີ້ມີຄວາມຊ່ຽວຊານທາງດ້ານການສ້ອມແປງຕູ້ຟັກໄຂ່ ໂດຍສະເພາະຫຼັງຈາກເປ່ເພແລ້ວ ພວກເຂົາເຈົ້າກໍໄດ້ມາດັດແກ້ຕູ້ຟັກໄຂ່ໃຫ້ເປັນລະບົບທີ່ວ່າ ຈາກລະບົບທີ່ຫຍຸ້ງຍາກໃນລະບົບຂອງຕ່າງປະເທດນຳໃຊ້ ໂດຍສະເພາະເຄື່ອງເອເລັກໂຕນິກທີ່ວ່າຄວບຄຸມຕ່າງໆ ມາເປັນລະບົບທີ່ວ່າແບບງ່າຍດາຍ ແບບທຳມະດາ ແຕ່ວ່າປະສິດທິພາບນຳການຟັກໄຂ່ກໍບໍ່ໄດ້ຫຼຸດລົງເນາະ ຄືປະສິດທິພາບໃນການຟັກໄຂ່ຂອງພວກເຮົານີ້ ໂດຍສະເພາະແມ່ນໄຂ່ໄກ່ນີ້ ຢູ່ໃນລະດັບເປີເຊັນການແຕກນີ້ປະມານຢູ່ 80 ເປີເຊັນ ສຳລັບໄຂ່ເປັດນີ້ ເປີເຊັນການແຕກຢູ່ໃນລະຫວ່າງ 50 ຫາ 60 ເປີເຊັນເນາະ. ສຳລັບການມາຢ້ຽມຢາມໃນຄັ້ງນີ້ ເພື່ອໃຫ້ນັກສຶກສາສາຂາລ້ຽງສັດປີ 3 ພາກວິຊາລ້ຽງສັດ ແລະ ການປະມົງ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ເຫັນເຖິງການປະຕິບັດໜ້າທີ່ຕົວຈິງຄື ເຕັກນິກການຟັກໄຂ່, ເຕັກນິກການດູແລລ້ຽງສັດປີກກ່ອນນຳສົ່ງຊາວກະສິກອນ, ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນສັດປີກ. ການຮຽນການສອນແມ່ນພວກເຮົາໄດ້ເຮັດເປັນລະບົບ OBE ເຊິ່ງໝາຍຄວາມວ່າເອົານັກສຶກສາເປັນໃຈກາງໃນການຮຽນການສອນ, ເນັ້ນພາກປະຕິບັດໃຫ້ຫຼາຍຂຶ້ນເນາະ. ອັນນີ້ນີ້ກະເປັນສິ່ງທີ່ພວກເຮົາກຳລັງເຮັດ. ສະນັ້ນ ກິດຈະກຳທີ່ມາໃນມື້ນີ້ນີ້ ກະເປັນສ່ວນໜຶ່ງທີ່ເຮັດໃຫ້ເສີມສ້າງຄວາມຮູ້ໃຫ້ແກ່ນັກສຶກສາ ແຕ່ເຂົາເຈົ້າເຫັນຕົວຈິງ ເຊິ່ງສູນເພິ່ນກະມີຫຼາຍໆຢ່າງທີ່ນັກສຶກສາເຮົາສາມາດແລກປ່ຽນກິດຈະກຳໄດ້ເນາະ. ຄິດເພື່ອພໍ່ແມ່ປະຊາຊົນຂອງພວກເຮົານີ້ ນ້ອງຄິດວ່າເຕັກນິກໂຕນີ້ອາດຈະເໝາະສົມກັບພໍ່ແມ່ປະຊາຊົນ ເພາະວ່າບໍ່ມີຄວາມຊັບຊ້ອນຫຼາຍພໍປານໃດເນາະ. ກໍຄືຖ້າວ່າພໍ່ແມ່ປະຊາຊົນເຮົາຢາກໄດ້ຄວາມຮູ້ເພີ່ມເຕີມ ກໍຄືມາຕິດຕໍ່ຫາສູນເພິ່ນໄດ້ເນາະ. ເພິ່ນຈະສອນຕັ້ງແຕ່ວິທີສ່ອງເຊື້ອ ວ່າໄຂ່ມີເຊື້ອບໍ່, ເອົາເຂົ້າຕູ້ອົບ, ຫຼັງຈາກເອົາເຂົ້າຕູ້ອົບແລ້ວ ເຮັດແນວໃດ ກະມາລົງໃນຄອກອະນຸບານເນາະ. ເພິ່ນອະນຸບານນີ້ສ່ວນຫຼາຍ ຖ້າໃຫ້ເພິ່ນໃຫ້ຂໍ້ມູນມາແມ່ນ 2 ອາທິດເນາະ. 2 ອາທິດນີ້ຕອບສະໜອງໃຫ້ໂຄງການຂອງລັດຖະບານຊ່ວຍເຫຼືອປະຊາຊົນຜູ້ດ້ອຍໂອກາດ ແລ້ວກະມີແມ່ຄ້າສ່ວນຫຼາຍມາຕິດຕໍ່ເອົາ. ຮູ້ສຶກວ່າເພິ່ນອະທິບາຍໄດ້ເຂົ້າໃຈຫຼາຍ ແລ້ວກະເປັນເຕັກນິກທີ່ຄວາມຮູ້ໃໝ່ໆ ເປີດໂອກາດໃຫ້ພວກນ້ອງ ກໍຄືສ່ວນຫຼາຍພວກນ້ອງຈະຮຽນຢູ່ພາກທິດສະດີເນາະ ມາເຫັນປະຕິບັດແລ້ວຖືວ່າ ໂອເຄ ມີຄວາມຮູ້ເພີ່ມເຕີມ ເປີດປະສົບການຕ່າງໆ ແລ້ວກະນ້ອງຄິດວ່າສູນເພິ່ນຈະເປັນແຫຼ່ງຄວາມຮູ້ໃຫ້ພໍ່ແມ່ປະຊາຊົນເຮົາມາສຶກສາໃນອະນາຄົດ. ການທັດສະນະຂອງນັກສຶກສາໃນຄັ້ງນີ້ ບັນດານັກສຶກສາໄດ້ຮຽນຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບກຸ່ມການຄົ້ນຄວ້າແນວພັນສັດປີກ, ເລີ່ມແຕ່ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນ, ເຕັກນິກການຄັດເລືອກໄຂ່ກ່ອນເຂົ້າຕູ້ຟັກ, ເຕັກນິກການຟັກໄຂ່ ແລະ ການໃຊ້ອຸນຫະພູມຂອງຕູ້ຟັກໄຂ່, ເຕັກນິກການກະກຽມຄອກໄກ່ໃນການອະນຸບານ, ການໃຫ້ອາຫານໄກ່ນ້ອຍກ່ອນສົ່ງໃຫ້ກະສິກອນ ແລະ ເຕັກນິກອື່ນໆຂອງການລ້ຽງສັດປີກຂອງແຕ່ລະສາຍພັນ. ແຂວງສາລະວັນໄດ້ຈັດພິທີມອບສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ຈຳນວນແປດອັດຖິ ທີ່ໄດ້ຂຸດຄົ້ນໃນຂອບເຂດບໍລິເວນບັນດາເມືອງແຂວງສາລະວັນ ແລະ ແຂວງເຊກອງ ກັບຄືນສູ່ພູມລຳເນົາຢ່າງສົມກຽດ. ພິທີໄດ້ຈັດຂຶ້ນວັນທີ 20 ພຶດສະພາ 2026 ທີ່ສະໂມສອນກອງບັນຊາການທະຫານແຂວງສາລະວັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານນາງ ປຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານນາງ ຕ້າ ເຟືອງຫຍຸງ ສະຖານກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳນະຄອນປາກເຊ, ມີຮອງປະທານຄະນະກຳມະການປົກຄອງນະຄອນ, ຫົວໜ້າຄະນະຊີ້ນຳ 515 ນະຄອນເວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍ ແລະ ຄະນະປະຕິບັດງານພິເສດແຂວງເຊກອງ, ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ, ນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ແຫວນເພັດ ລັດດາວົງ ປະທານຄະນະປະຕິບັດງານພິເສດແຂວງສາລະວັນ ແລະ ທ່ານ ຫງວຽນ ວັນແມນ ຫົວໜ້າຄະນະຊີ້ນຳ 515 ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຜັດປ່ຽນກັນຂຶ້ນກ່າວຄຳສະດຸດີໃນພິທີມອບສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມໃນຄັ້ງນີ້. ທັງສອງຝ່າຍໄດ້ຍົກໃຫ້ເຫັນເຖິງຄຸນງາມຄວາມດີໄລຍະຜ່ານມາລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ທີ່ໄດ້ມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ໃນພາລະກິດຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ເພື່ອຄວາມເປັນເອກະລາດຂອງແຕ່ລະປະເທດ ແລະ ຄວາມອິດສະຫຼະພາບຂອງປະຊາຊົນສອງຊາດ ທີ່ໄດ້ຮ່ວມສຸກຮ່ວມທຸກ ຮ່ວມຄຸ້ມຄອງດຽວກັນ ເພື່ອຕີສັດຕູໂຕດຽວກັນ. ປະຊາຊົນສອງຊາດຕ່າງກໍຈາລຶກບຸນຄຸນ. ເຊິ່ງອັດຖິແປດຊິ້ນສ່ວນທີ່ຖືກສົ່ງກັບຄືນປະເທດຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືຂອງສອງລັດຖະບານ ກໍຄືອົງການປົກຄອງທ້ອງຖິ່ນຊາວແຂວງສາລະວັນ ແລະ ແຂວງເຊກອງ, ພ້ອມທັງໄດ້ຮັບການຮ່ວມມືຈາກອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນໃນແຕ່ລະທ້ອງຖິ່ນ ເຂົ້າໃນການຂຸດຄົ້ນອັດຖິ. ໃນໂອກາດດຽວກັນນີ້, ທາງຄະນະທັງສອງຝ່າຍໄດ້ພ້ອມກັນວາງພວງມາລາ, ໄຕ້ທູບທຽນຕໍ່ໜ້າອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ, ພ້ອມທັງໄດ້ເຄື່ອນຍ້າຍອັດຖິອອກຈາກກອງບັນຊາການທະຫານແຂວງສາລະວັນ ເພື່ອນຳສົ່ງກັບຄືນສູ່ມາຕຸພູມຢ່າງສົມກຽດ. ເມືອງຕາໂອ້ຍວາງແຜນປູກຕົ້ນໄມ້ໃຫ້ໄດ້ຫຼາຍກວ່າ 200,000 ຕົ້ນ ເພື່ອຟື້ນຟູປ່າໃນເນື້ອທີ່ 300 ກວ່າເຮັກຕາ. ທ່ານ ບຸນທາ ຍົມມະລາດ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຕາໂອ້ຍ ແຂວງສາລະວັນ ໄດ້ເປີດເຜີຍວ່າ ເມືອງຕາໂອ້ຍໄດ້ວາງຄາດໝາຍສູ້ຊົນຈະປູກຕົ້ນໄມ້ໃນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ປະຈຳປີ 2026 ນີ້ ໃນທົ່ວເມືອງໃຫ້ໄດ້ທັງໝົດ 218,000 ກວ່າຕົ້ນ ໃນເນື້ອທີ່ 306 ເຮັກຕາ ເພື່ອເຮັດໃຫ້ການປະຕິບັດວຽກງານດັ່ງກ່າວບັນລຸຄາດໝາຍ. ຫ້ອງການໄດ້ກະກຽມເກັບແກ່ນ ແລະ ກ້າເບ້ຍໄມ້ຈຳນວນ 25 ກິໂລກຣາມ, ລວມມີ 10 ຊະນິດ ເຊັ່ນ ໄມ້ດູ່, ກະຖິນນະລົງ, ໄມ້ມະຂາມ, ໄມ້ຍົມຜາ, ໄມ້ຈຳປາປ່າ, ຫວາຍ, ໄມ້ກະເລົາ, ໄມ້ຍີນ້ຳ, ໄມ້ຂະຍຸງ ແລະ ໄມ້ແຕ້ຫໍ, ໂດຍໄດ້ແບ່ງຄວາມຮັບຜິດຊອບອອກເປັນສາມພາກສ່ວນ ຄື ພາກລັດປູກໃນເນື້ອທີ່ 1 ເຮັກຕາ ຈຳນວນ 1,000 ກວ່າເບ້ຍ, ປະກອບມີບັນດາເບ້ຍໄມ້ທີ່ກ່າວມາຂ້າງເທິງນັ້ນ. ພ້ອມດຽວກັນນັ້ນ, ທາງພາກເອກະຊົນ ກໍຄືບໍລິສັດລາວອາໂກເທັກ ປູກໄມ້ກະຖິນນະລົງ 2,500 ເບ້ຍ ແລະ ໄມ້ຍີນ້ຳ 60,000 ຕົ້ນ. ກຸ່ມບໍລິສັດໂຕມຸງາງອກຍຸງ ແມ່ນປູກຢູ່ 150,000 ຕົ້ນ ແລະ ພາກສ່ວນອຸທິຍານແຫ່ງຊາດເຊສັບ ໄດ້ກຳນົດໃຫ້ປູກຢູ່ຫ້າບ້ານ, ເປົ້າໝາຍຄືບ້ານຕຸ້ງແຕ່ງ, ບ້ານດູບ, ບ້ານກະເຕັນ, ບ້ານກະແຕັມ ແລະ ບ້ານທົ່ງສະ, ເຊິ່ງໃນຈຳນວນບ້ານດັ່ງກ່າວນີ້ແມ່ນບ້ານລະ 1,000 ເບ້ຍ, ລວມທັງໝົດແມ່ນ 5,000 ເບ້ຍ. ນອກຈາກມີແຜນປູກແລ້ວ, ເມືອງຕາໂອ້ຍຍັງໄດ້ວາງມາດຕະການຕິດຕາມ ແລະ ເອົາໃຈໃສ່ ເພື່ອເຮັດໃຫ້ອັດຕາການລອດເຫຼືອກວມເປັນສ່ວນໃຫຍ່, ໂດຍສະເພາະແມ່ນເຂດຕົວເມືອງ. ເມື່ອປູກແລ້ວຕ້ອງໄດ້ເຮັດຮົ້ວອ້ອມ ແລະ ມອບໝາຍໃຫ້ບຸກຄົນ, ຄອບຄົວ ຫຼື ຫ້ອງການຮັບຜິດຊອບເບິ່ງແຍງ. ຫາກຕົ້ນໄມ້ຕາຍຕ້ອງໄດ້ມີການຊື້ເພື່ອໄປປູກທົດແທນ, ໂດຍມີຄະນະຮັບຜິດຊອບລົງກວດກາໃນການເຕີບໂຕໃນແຕ່ລະໄລຍະ. ສຳລັບເຂດບ້ານປູກເສີມເພື່ອ ພື້ນທີ່ປ່າຕາມເຂດກັນຊົນຂອງປ່າສະຫງວນແຫ່ງຊາດເຊສັບ ໂດຍມອບໃຫ້ຄົນໃນບ້ານເປັນຜູ້ປົກປັກຮັກສາຕາມກົດລະບຽບທີ່ຮ່ວມກັນສ້າງໄວ້. ນອກຈາກກິດຈະກຳປູກຕົ້ນໄມ້ແລ້ວ ຍັງມີກິດຈະກຳຫຼາຍໆຢ່າງ ເຊັ່ນ ການແຂ່ງຂັນກິລາ, ການສັກຢາກັນພະຍາດໃຫ້ແກ່ເດັກນ້ອຍ ແລະ ກິດຈະກຳວັນສິ່ງແວດລ້ອມໂລກ ເພື່ອສ້າງບັນຍາກາດໃຫ້ຟົດຟື້ນ. ໃນຕອນທ້າຍ, ທ່ານ ບຸນທາ ຍົມມະລາດ ຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ ແລະ ຊາວເມືອງຕາໂອ້ຍ ຈົ່ງໄດ້ຮ່ວມແຮງຮ່ວມໃຈກັນ ເຂົ້າຮ່ວມຂະບວນການປູກ ແລະ ບົວລະບັດຮັກສາຕົ້ນໄມ້ໃນຄັ້ງນີ້ ໃຫ້ເປັນຂະບວນຟົດຟື້ນ ແລະ ມີຄວາມໝາຍສຳຄັນ, ທັງພ້ອມກັນເອົາໃຈໃສ່ເພື່ອຟື້ນຟູປ່າໄມ້ ແລະ ຮັກສາທຳມະຊາດຮ່ວມກັນ. ທີ່ສຳຄັນກໍຄືຂອດການບົວລະບັດປົກປັກຮັກສາເນາະ ເພາະວ່າຜ່ານມານີ້ ແຕ່ລະປີວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນນີ້ ປູກນີ້ຖືວ່າຫຼາຍລ້ານຕົ້ນເດ້ ຫຼາຍລ້ານຕົ້ນທົ່ວປະເທດຫັ້ນນະ. ແຕ່ລະພາກສ່ວນທີ່ເພິ່ນໄດ້ນຳສະເໜີຂ່າວມາ ອັນນີ້ກໍ 300,000 ກວ່າຕົ້ນ 300 ກວ່າເຮັກຕາພື້ນທີ່ຈະປູກເນາະ. ມາຕໍ່ທີ່ແຂວງວຽງຈັນ ໄດ້ສຳເລັດການຢອດວັກຊິນໂປລິໂອ ແລະ ວັກຊິນກັນພະຍາດໝາກແດງໃຫ້ແກ່ເດັກລຸ່ມ 5 ປີ. ວຽກງານການຢອດວັກຊິນໂປລິໂອ ແລະ ວັກຊິນກັນພະຍາດໝາກແດງໃຫ້ແກ່ເດັກລຸ່ມ 5 ປີທີ່ຜ່ານມາ, ແຂວງວຽງຈັນໄດ້ກຳນົດຈຸດໃຫ້ການບໍລິການວຽກງານດັ່ງກ່າວລວມທັງໝົດ 741 ຈຸດ. ໃນນັ້ນປະກອບມີຈຸດຄົງທີ່ 62 ຈຸດ, ຈຸດເຄື່ອນທີ່ໄປກັບ 659 ຈຸດ. ຈຸດເຄື່ອນທີ່ທີ່ນອນແຮມຄືນ 20 ຈຸດ, ກໍປະກອບມີ 72 ທີມແພດໝໍທີ່ໃຫ້ບໍລິການຢູ່ຕາມບ້ານຕ່າງໆໃນທົ່ວແຂວງ, ໂດຍແມ່ນພະນັກງານແພດໝໍທັງ 216 ຄົນ ໃນການລົງໄປເຄື່ອນທີ່ຢູ່ບັນດາບ້ານ. ນອກນັ້ນຍັງມີອາສາສະໝັກຂັ້ນບ້ານ 741 ຄົນ ເປັນຜູ້ຊ່ວຍທີມງານແພດໝໍໃນການຄົ້ນຫາກຸ່ມເດັກເປົ້າໝາຍ. ສຳລັບການບໍລິການຢອດວັກຊິນກັນພະຍາດໂປລິໂອ ແມ່ນກຳນົດຢູ່ໃນ 11 ເມືອງທົ່ວແຂວງ ໃນກຸ່ມເດັກເປົ້າໝາຍ ອາຍຸຕັ້ງແຕ່ເລີ່ມຕົ້ນຕັ້ງແຕ່ເກີດເນາະ ຈົນໄປຮອດ 59 ເດືອນ, ເຊິ່ງມີເປົ້າໝາຍທັງໝົດ 45,834 ຄົນ. ຜ່ານການປະຕິບັດຕົວຈິງຮອບທີ 1 ເລີ່ມແຕ່ວັນທີ 2 ມີນາ 2026 ປະຕິບັດໄດ້ 46,126 ຄົນ ເທົ່າກັບ 101 ສ່ວນຮ້ອຍ ແລະ ຮອບທີ 2 ເລີ່ມແຕ່ວັນທີ 27 ເມສາ ຫາວັນທີ 10 ພຶດສະພາ 2026 ປະຕິບັດໄດ້ 47,158 ຄົນ ເທົ່າກັບ 103 ສ່ວນຮ້ອຍ ແລະ ການບໍລິການສັກວັກຊິນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ຢູ່ໃນສາມເມືອງ ຄືເມືອງໂພນໂຮງ, ເມືອງກາສີ, ເມືອງວຽງຄຳ ໃຫ້ແກ່ກຸ່ມເປົ້າໝາຍເດັກອາຍຸ 9 ຫາ 59 ເດືອນເນາະ, ຊຶ່ງມີເປົ້າໝາຍທັງໝົດ 10,463 ຄົນ, ສາມາດປະຕິບັດໄດ້ 10,384 ຄົນ ເທົ່າກັບ 99 ສ່ວນຮ້ອຍ. ຜົນສຳເລັດດັ່ງກ່າວຍ້ອນການນຳທຸກຂັ້ນໄດ້ເອົາໃຈໃສ່ໃນການນຳພາຊີ້ນຳ ແລະ ເຫັນໄດ້ເຖິງຄວາມສຳຄັນຂອງວຽກງານຂະບວນການໃຫ້ແກ່ການສັກວັກຊິນກັນພະຍາດດັ່ງກ່າວ. ທຸກຂະແໜງການອ້ອມຂ້າງແຂວງ, ເມືອງ, ບ້ານ ໄດ້ມີສ່ວນຮ່ວມເປັນເຈົ້າການໃນການປຸກລະດົມຂົນຂວາຍໃຫ້ມີຄວາມຮູ້ແກ່ຊຸມຊົນຂອງຕົນຢ່າງເປັນຂະບວນ. ບັນດາເມືອງແມ່ນມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນຮັບໃຊ້ຕ່າງໆ ແລະ ມີຂໍ້ມູນບັນຊີລາຍຊື່ກຸ່ມເປົ້າໝາຍໃນແຕ່ລະບ້ານຢ່າງລະອຽດ. ທີມແພດໝໍທຸກຂັ້ນໄດ້ເອົາໃຈໃສ່ໃນການລົງເຄື່ອນໄຫວໃຫ້ການບໍລິການຢ່າງທົ່ວເຖິງ. ອຳນາດການປົກຄອງທ້ອງຖິ່ນແມ່ນໄດ້ໃຫ້ການຮ່ວມມືເປັນຢ່າງດີ, ໂດຍສະເພາະອາສາສະໝັກຂັ້ນບ້ານໄດ້ປະກອບສ່ວນໃນການນຳພາທີມແພດໝໍລົງຄົ້ນຫາກຸ່ມເດັກເປົ້າໝາຍທີ່ພາດໂອກາດໃນແຕ່ລະຫຼັງຄາເຮືອນຂອງແຕ່ລະບ້ານ. ນອກຈາກການສັກຢາ ແລະ ຢອດວັກຊິນແລ້ວ, ຕໍ່ກັບສະພາບປັດຈຸບັນຈະກ້າວເຂົ້າສູ່ລະດູຝົນ, ພະແນກສາທາລະນະສຸກຂອງແຂວງໄດ້ມີການສົມທົບກັບບັນດາພາກສ່ວນກ່ຽວຂ້ອງໃນການກະກຽມຄວາມພ້ອມປ້ອງກັນເພື່ອບໍ່ໃຫ້ເກີດພະຍາດລະບາດຢູ່ໃນລະດູຝົນ, ໂດຍສະເພາະພະຍາດໄຂ້ຍຸງລາຍ, ຊຶ່ງໃນປັດຈຸບັນນີ້ແມ່ນໄດ້ຈັດທີມງານລົງໂຄສະນາສຸຂະສຶກສາໃຫ້ແກ່ພໍ່ແມ່ປະຊາຊົນ ມີຄວາມເອົາໃຈໃສ່ໃນການປ້ອງກັນ ແລະ ທຳລາຍແຫຼ່ງເພາະພັນຍຸງລາຍ ເພື່ອບໍ່ໃຫ້ເກີດພະຍາດລະບາດດັ່ງກ່າວ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.